ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວ. ທັກທາຍສະບາຍດີບັນຍາກາດຕອນສວຍໆເນາະ, ຕອນນີ້ກໍເປັນເວລາ 10 ໂມງເນາະພີ່ນ້ອງເອີຍ. ກ່ອນຈະໄປທຳງານເນາະ, ບ່າວຈິດກໍຂໍແວ່ມາທັກທາຍພີ່ໆ FC ກ່ອນ. ມື້ນີ້ບ່າວຈິດກໍຈະມາເວົ້າພູດຄຸຍກ່ຽວກັບແຮງງານລາວເນາະ ທີ່ມາເຮັດງານຢູ່ທີ່ປະເທດໄທເນາະພີ່ນ້ອງເອີຍ. ກໍຄືແຮງງານລາວຫຼາຍໆຄົນເນາະພີ່ນ້ອງເອີຍ ທີ່ມາເຮັດງານຢູ່ທີ່ປະເທດໄທນີ້ ໄດ້ອີ່ຫຍັງແດ່ເນາະ, ໄດ້ອີ່ຫຍັງແດ່ ແລ້ວກະເປັນຫຍັງຄືຢາກມາເຮັດງານຢູ່ທີ່ປະເທດໄທເນາະ. ເພາະວ່າຄົນທີ່ມາເຮັດງານຢູ່ທີ່ປະເທດໄທນີ້ ບ່າວຈິດເຊື່ອເລີຍວ່າເກືອບເຄິ່ງປະເທດເນາະພີ່ນ້ອງເອີຍເນາະ, ຫຼາຍແສນຄົນທີ່ໄດ້ເດີນທາງເຂົ້າມາເຮັດງານຢູ່ທີ່ປະເທດໄທ, ລວມທັງໂຕຂອງບ່າວຈິດເອງເນາະ, ຕອນນີ້ກະເຮັດງານຢູ່ທີ່ປະເທດໄທເນາະພີ່ນ້ອງເອີຍ. ດຽວມາເຂົ້າເລື່ອງກັນເລີຍເນາະ ວ່າຄົນລາວທີ່ມາເຮັດງານຢູ່ທີ່ປະເທດໄທໄດ້ອີ່ຫຍັງແດ່ເນາະ. ດຽວເຮົາຈະພາທຸກຄົນມາຮັບຊົມຄລິບນີ້ໄປພ້ອມໆກັນເລີຍເນາະພີ່ນ້ອງ. ດຽວຄ່ອຍມາເວົ້າພູດຄຸຍກັນຫຼັງຈາກເບິ່ງຄລິບຈົບເນາະ. ເຮົາມາເບິ່ງມາຊົມກັນເລີຍເນາະພີ່ນ້ອງເອີຍ. ທຳງານມາ 8 ປີ ເກັບເງິນກິນຢູ່ກັບເຈົ້ານາຍ, ໜຶ້ງເຂົ້າໜຽວກິນເອງ, ຕຳໝາກຖົ່ວກິນເອງ, ໄດ້ເງິນສ່ຳນີ້ທຸກຄົນເອີຍ, ພູມໃຈຕົວເອງຫຼາຍ. ຄລິບນີ້ກໍເປັນຄລິບຂອງສາວລາວເນາະພີ່ນ້ອງເອີຍ, ເປັນສາວລາວ ສາວສະຫວັນນະເຂດເນາະ, ເປັນຄົນເຊໂນເນາະພີ່ນ້ອງເອີຍ. ບ່າວຈິດກໍເປັນຄົນເຊໂນຄືກັນເນາະ. ກະເອົາຄລິບຂອງສາວລາວມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະ. ຄົນທີ່ມາເຮັດງານຢູ່ປະເທດໄທໄດ້ອີ່ຫຍັງແດ່? ບ່າວຈິດກໍຕອບເລີຍໄດ້ວ່າ ໄດ້ເງິນເນາະພີ່ນ້ອງເອີຍ. ໂອ້ໂຫ ອັນນີ້ກໍຄືຄລິບຂອງສາວລາວເນາະ ມາເຮັດງານຢູ່ທີ່ປະເທດໄທ 8 ປີເນາະພີ່ນ້ອງເອີຍ, 8 ປີເນາະ, ກິນຢູ່ກັບນາຍຈ້າງເນາະ, ເກັບເງິນເທື່ອລະເລັກເທື່ອລະໜ້ອຍເນາະ, ເຮັດງານຢູ່ປະເທດໄທ 8 ປີ ໄດ້ເງິນເກັບ ບ່າວຈິດເບິ່ງນີ້ເນາະ ບໍ່ຕ່ຳກວ່າລ້ານເນາະພີ່ນ້ອງ. ໂອ້ໂຫ ຄືແບບວ່າຫຼາຍຂະໜາດເນາະ. ກະເພື່ອຊິເກັບມາໄດ້ແບບນີ້ກະ ອໍ ໃຊ້ເວລາຫຼາຍປີເນາະພີ່ນ້ອງ, ເກັບເທື່ອລະເລັກເທື່ອລະໜ້ອຍເນາະ. ບ່າວຈິດເຫັນແລ້ວກະເກີດແບບວ່າແຮງບັນດານໃຈເນາະ, ເກີດແຮງບັນດານໃຈທີ່ຢາກຈະມີເງິນເກັບຫຼາຍໆແບບນີ້ເນາະພີ່ນ້ອງເອີຍ. ໂອເຄເນາະ, ດຽວບ່າວຈິດຈະພາທຸກຄົນມາເບິ່ງອີກຜູ້ໜຶ່ງເນາະພີ່ນ້ອງເອີຍ ທີ່ເພິ່ນກໍເປັນຄົນລາວທີ່ມາເຮັດງານຢູ່ທີ່ປະເທດໄທເນາະ, ແຕ່ວ່າຜູ້ນີ້ເປັນບ່າວລາວເນາະ. ນີ້ ພາທຸກຄົນມາເບິ່ງນຳກັນເນາະ. ນີ້ ຂອບຄຸນປະເທດໄທເນາະ ທີ່ເຮັດໃຫ້ຂ້ອຍມີຄວາມສຸກ, ຫາເງິນຢູ່ທີ່ປະເທດໄທ 1 ປີກັບ 5 ເດືອນເນາະ. ໄດ້ເງິນເກັບ ໂອ້ໂຫ ບ່າວຈິດຄິດວ່າໜ້າຈະປະມານ 200,000 ກວ່າບາດເລີຍທີດຽວເນາະ. ໂອ້ໂຫ ອັນນີ້ກໍຄືແຮງງານລາວທີ່ມາເຮັດງານຢູ່ທີ່ປະເທດໄທເນາະ, ເກັບຫອມລອມລິບເທື່ອລະເລັກເທື່ອລະໜ້ອຍພີ່ນ້ອງເອີຍ, ຈົນໄດ້ເປັນເງິນກ້ອນເນາະ. ນີ້ ບາງຄົນກໍມາເຮັດງານຢູ່ປະເທດໄທໄດ້ 1 ປີ ມີເງິນເກັບເປັນແສນສອງແສນເນາະ, ແຕ່ວ່າບ່າວຈິດນີ້ມາເຄິ່ງປີແລ້ວເນາະ ຍັງບໍ່ທັນໄດ້ຢູ່ເນາະພີ່ນ້ອງ. ເນາະ ກະເອົາມາໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ບ່າວຈິດກະມາເບິ່ງແລ້ວກະເກີດແຮງບັນດານໃຈຂຶ້ນມາເນາະ, ຢາກຈະເກັບເງິນໃຫ້ໄດ້ຫຼາຍໆ ຄືຈັ່ງສາວລາວກັບບ່າວລາວຜູ້ນີ້ເນາະພີ່ນ້ອງເອີຍ. ໂອ້ໂຫ ສຸດຍອດຈິງໆເນາະ. ກະຕອບໄດ້ເລີຍວ່າ ແຮງງານລາວທີ່ຕັດສິນໃຈມາເຮັດງານຢູ່ທີ່ປະເທດໄທ ໄດ້ອີ່ຫຍັງແດ່ເນາະ? ບ່າວຈິດກໍຕອບໄດ້ເລີຍວ່າ ໄດ້ເງິນເນາະພີ່ນ້ອງເອີຍ. ໜຶ່ງກໍຄືໄດ້ເງິນ, ສອງກໍຄືໄດ້ປະສົບການເນາະ, ໄດ້ປະສົບການກ່ຽວກັບງານນັ້ນໆເນາະ. ບາງຄົນກໍເຮັດງານຮ້ານອາຫານ ກໍຈະໄດ້ປະສົບການກ່ຽວກັບການທຳອາຫານເນາະ, ເຮັດງານອີ່ຫຍັງລະ ເຮົາກໍຈະໄດ້ປະສົບການເນາະພີ່ນ້ອງເອີຍ, ປະສົບການຕ່າງໆທີ່ເຮົາເລືອກເຮັດງານນັ້ນເນາະ. ກໍຄືບ່າວຈິດນີ້ ເຮັດງານຮ້ານອາຫານ ຮ້ານໂລຕີ ກໍຈະໄດ້ປະສົບການໃນການຕີໂລຕີ, ເຮົາສາມາດນຳຕໍ່ຍອດໄປເຮັດຂາຍຢູ່ທີ່ບ້ານກໍໄດ້ເນາະພີ່ນ້ອງ. ອັນນີ້ກໍຄືໄດ້ປະສົບການເນາະ, ໄດ້ເງິນ ໄດ້ປະສົບການ ໄດ້ຄວາມຮູ້ເນາະພີ່ນ້ອງເອີຍ, ອີ່ຫຍັງຕ່າງໆຫຼາຍໆຢ່າງເນາະ. ສາເຫດທີ່ຄົນລາວເນາະ ຫຼາຍແສນຄົນຕັດສິນໃຈມາເຮັດງານຢູ່ທີ່ປະເທດໄທ ກໍຄືເລື່ອງຄ່າແຮງນີ້ແຫຼະເນາະພີ່ນ້ອງເອີຍ, ຄ່າແຮງ. ເພາະວ່າຢູ່ປະເທດໄທໄດ້ຄ່າແຮງຫຼາຍກວ່າຢູ່ປະເທດລາວນີ້ຫຼາຍເທົ່າເລີຍເນາະ. ຖາມວ່າຢູ່ລາວມີງານເຮັດບໍ່? ກໍຕອບໄດ້ເລີຍວ່າມີເນາະ. ມີ ແຕ່ວ່າຄ່າແຮງກໍຖືກເນາະພີ່ນ້ອງເອີຍ, ຄ່າແຮງຖືກ. ຄ່າຄອງຊີບກະຕອນນີ້ກະຄ່ອນຂ້າງທີ່ຈະແພງເນາະ, ຄ່າແຮງກະຖືກ ກະເລີຍບໍ່ໄຫວ. ຫຼາຍໆຄົນກະຕັດສິນໃຈເລືອກເນາະ ເລືອກທີ່ຈະມາເຮັດງານຢູ່ທີ່ປະເທດໄທເນາະ ພີ່ນ້ອງເອີຍເນາະ. ເພາະວ່າຫຍັງເນາະ? ເພາະວ່າປະເທດໄທນີ້ສາມາດພູດຄຸຍ ເຂົ້າໃຈໄດ້ງ່າຍເນາະ ພີ່ນ້ອງເອີຍ, ເປັນບ້ານໃກ້ເຮືອນຄຽງ ເດີນທາງໄປມາສະດວກສະບາຍເນາະ. ພາສາເວົ້າ ພາສາຈາກະເຂົ້າໃຈກັນເນາະ. ແລະ ອີກຢ່າງໜຶ່ງເນາະ ກະຄືຄົນໄທ ຫຼືວ່ານາຍຈ້າງຄົນໄທນີ້ເປັນຄົນທີ່ໃຈດີເນາະ ພີ່ນ້ອງເອີຍເນາະ. ສ່ວນຫຼາຍເນາະ ສ່ວນຫຼາຍຈະເປັນຄົນທີ່ໃຈດີ ແລ້ວກະມັກໃຫ້ໂອກາດເນາະ, ມັກໃຫ້ໂອກາດແຮງງານລາວ ພີ່ນ້ອງເອີຍ. ແຕ່ຖ້າວ່າເຮົາມາເຮັດງານຢູ່ທີ່ປະເທດໄທແລ້ວ ເຮົາກໍຄວນຈະທຳຕາມກົດລະບຽບຂອງເພິ່ນເນາະ ພີ່ນ້ອງເອີຍນະ, ເຮັດຕາມກົດລະບຽບ ບໍ່ມາສ້າງຄວາມເດືອດຮ້ອນໃຫ້ປະເທດເພິ່ນເນາະ, ຕັ້ງໜ້າຕັ້ງຕາ ຕັ້ງໃຈເກັບເງິນເນາະ, ເຮົາກໍຈະປະສົບຜົນສຳເລັດເປັນຢ່າງແນ່ນອນເນາະ. ກະຄືຍົກຕົວຢ່າງໜຸ່ມລາວກັບສາວລາວສອງຄົນນີ້ເນາະ ພີ່ນ້ອງ ທີ່ເຂົ້າມາເຮັດງານຢູ່ທີ່ປະເທດໄທ ຕັ້ງໜ້າຕັ້ງຕາ ຕັ້ງໃຈເກັບເງິນເນາະ. ຖ້າວ່າເຮົາຕັ້ງໜ້າຕັ້ງຕາເນາະ ເຮັດງານເກັບເງິນ ຈັ່ງໃດກະໄດ້ແບບນີ້ແນ່ນອນເນາະ ພີ່ນ້ອງເອີຍ. ນີ້ເນາະ ຖາມວ່າມາເຮັດງານຢູ່ທີ່ປະເທດໄທໄດ້ອີ່ຫຍັງແດ່ເນາະ, ກະຄືໄດ້ຫຼາຍໆຢ່າງ, ໄດ້ປະສົບການຊີວິດ, ໄດ້ເງິນເນາະ, ມີຊີວິດທີ່ດີຂຶ້ນນັ້ນເອງເນາະ ພີ່ນ້ອງເອີຍເນາະ. ບາງຄົນກໍມາເຮັດງານຢູ່ທີ່ປະເທດໄທກະໄດ້ດີເນາະ, ມີເຮືອນ ມີລົດເນາະ, ໄດ້ເຮືອນໄດ້ລົດ ໄດ້ອີ່ຫຍັງຫຼາຍໆຢ່າງເນາະ, ມາເຮັດງານຢູ່ປະເທດໄທເນາະ ພີ່ນ້ອງເອີຍ. ອັນນີ້ກໍຄືເປັນແບບຢ່າງທີ່ດີເນາະ, ເປັນແບບຢ່າງທີ່ດີໃຫ້ກັບແຮງງານລາວເຮົາເນາະ ທີ່ມາເຮັດງານຢູ່ປະເທດໄທ ໃຫ້ຕັ້ງໜ້າຕັ້ງຕາ ຕັ້ງໃຈເນາະ ພີ່ນ້ອງ, ເຮັດງານເກັບເງິນ ຈັ່ງໃດກໍໄດ້ແບບນີ້ແນ່ນອນເນາະ. ກໍຄືຈັ່ງໜຸ່ມລາວສາວລາວສອງຄົນນີ້ເນາະ ພີ່ນ້ອງເອີຍ. ແລະ ອີກຢ່າງໜຶ່ງເນາະ ພີ່ນ້ອງ, ມາພົບມາພໍ້ເຈົ້ານາຍຄົນໄທທີ່ໃຈດີເນາະ, ທີ່ໃຈດີ ລ້ຽງເຂົ້າລ້ຽງນ້ຳ ໃຫ້ທີ່ຢູ່ອາໄສຟຣີເນາະ. ນີ້ແຫຼະເນາະ ຄົນໄທມັກໃຫ້ໂອກາດເນາະ ພີ່ນ້ອງເອີຍ. ບ່າວຈິດກໍຕ້ອງຂໍຂອບຄຸນເນາະ, ຂໍຂອບຄຸນປະເທດໄທເນາະ ພີ່ນ້ອງ ທີ່ໃຫ້ບ່ອນເຮັດງານເນາະ, ບ່ອນເຮັດງານ ໃຫ້ບ່ອນແບບວ່າມີຊີວິດເນາະ ພີ່ນ້ອງເອີຍ, ໃຫ້ບ່ອນເຮັດງານ ໃຫ້ເຮົາມີຊີວິດທີ່ເປັນຢູ່ທີ່ດີຂຶ້ນເນາະ, ມີເງິນຝາກໃຫ້ຄອບຄົວຢູ່ທາງບ້ານເນາະ ພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກໍຈະເປັນປະມານນີ້ເດີເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ, ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປນັ້ນເອງເນາະ. ໂອເຄ ສຳລັບຄລິບນີ້ກໍຈະໄດ້ຂໍຕົວເອງຄຳວ່າສະບາຍດີ, ຂໍຕົວລາໄປກ່ອນເດີ, ບາຍບາຍ.